ປິດທ້າຍຂ່າວສູນກາງ ໄປເບິ່ງກັນທີ່ພະນັກງານບໍລິສັດໄຟຟ້ານ້ຳເທີນ 2 ຈຳກັດ ໄດ້ຝຶກຊ້ອມໃຫຍ່ວຽກງານສະກັດກັ້ນ ແລະ ຕ້ານອັກຄີໄພ. ໃນທ້າຍອາທິດທີ່ຜ່ານມາ, ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພນະຄອນຫຼວງວຽງຈັນ ນຳໂດຍທ່ານພັນຕີ ສຸນທອນ ແກ້ວວັນດີ ຮອງກອງໂຄສະນາພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພນະຄອນຫຼວງວຽງຈັນ ໄດ້ຈັດກຳລັງລົງຝຶກຊ້ອມໃຫຍ່ ຮ່ວມກັບພະນັກງານບໍລິສັດໄຟຟ້ານ້ຳເທີນ 2 ນຳໂດຍທ່ານ ແສງເພັດ ສຸນດາລາ ຫົວໜ້າທີມສຸຂະພາບ ແລະ ຄວາມປອດໄພ, ເຊິ່ງມີຫົວໜ້າພະແນກບໍລິຫານ, ຫົວໜ້າໜ່ວຍງານ, ພະນັກງານ, ແຂກທີ່ເຂົ້າມາພົວພັນວຽກງານໃນບໍລິສັດເຂົ້າຮ່ວມຝຶກຊ້ອມຢ່າງເປັນຂະບວນ. ທ່ານຮອງກອງໂຄສະນາພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພໃຫ້ຮູ້ວ່າ ການຝຶກຊ້ອມກໍເພື່ອໃຫ້ພະນັກງານພາຍໃນບໍລິສັດໄດ້ມີຄວາມຮູ້ຄວາມເຂົ້າໃຈ ວິທີການປ້ອງກັນອັກຄີໄພ ເພື່ອຫຼຸດຜ່ອນບັນຫາຄວາມສ່ຽງທີ່ອາດຈະເກີດຂຶ້ນໄດ້ທຸກເວລາ ແລະ ໃຫ້ຜູ້ເຂົ້າຮ່ວມຝຶກສາມາດນຳເອົາວິຊາທີ່ໄດ້ຝຶກໄປປະຕິບັດຢ່າງຖືກຕ້ອງ. ໃນການຝຶກຊ້ອມ ແມ່ນໄດ້ມີການຫຼົບຫຼີກອອກຈາກອາຄານ ກໍລະນີເກີດໄຟໄໝ້, ການລວມຕົວທີ່ຈຸດລວມພົນເພື່ອກວດນັບຈຳນວນ, ການຊ່ວຍເຫຼືອຕົນເອງ ແລະ ຊ່ວຍຜູ້ທີ່ຖືກເຄາະຮ້າຍການມອດໄຟໃນອາຄານ. ຈຸດປະສົງໃນການສ້າງແຜນແກ້ ຫຼືວ່າຝຶກອົບຮົມວຽກງານສະກັດກັ້ນໃນຄັ້ງນີ້ກໍມີສອງສາມຈຸດປະສົງເນາະ. ອັນທີໜຶ່ງ ເພື່ອຢາກໃຫ້ບັນດານັກສຳມະນາກອນ ຫຼືວ່າບັນດາພະນັກງານໃນບໍລິສັດໄຟຟ້ານ້ຳເທີນ 2 ຈຳກັດແຫ່ງນີ້ນີ້ ຮູ້ຈັກຄວາມໝາຍຄວາມສຳຄັນຂອງວຽກງານສະກັດກັ້ນ ແລະ ຕ້ານອັກຄີໄພເນາະ. ອັນທີສອງນີ້ ຢາກໃຫ້ທັງໝົດປະຊາຊົນ ຫຼືວ່າບັນດາພໍ່ແມ່ປະຊາຊົນ, ສຳນັກງານ, ອົງການ, ບໍລິສັດ, ຫ້າງຮ້ານ ຕະຫຼອດຮອດການຈັດຕັ້ງພື້ນຖານຕ່າງໆ ເຫັນໄດ້ຄວາມສຳຄັນຂອງວຽກງານສະກັດກັ້ນອັກຄີໄພຄືກັນເນາະ ແລະ ຢາກໃຫ້ມີສ່ວນຮ່ວມເນາະ. ແຕ່ວ່າວຽກງານສະກັດກັ້ນ ແລະ ຕ້ານອັກຄີໄພນີ້ ມັນເປັນວຽກທີ່ສຳຄັນຂາດບໍ່ໄດ້. ຈຸດປະສົງຂອງການຊ້ອມໃນເທື່ອນີ້ກໍຄືວ່າ ໜຶ່ງ ເຮົາເຮັດຕາມຈຸດປະສົງເປົ້າໝາຍຂອງຜູ້ບໍລິຫານຂອງນ້ຳເທີນ 2 ທີ່ວ່າວາງແຜນໃນການກະກຽມ ແລະ ຕອບໂຕ້ສະພາວະສຸກເສີນຄືໄຟໄໝ້ ວ່າຊັ້ນຊະ ເພື່ອເຮັດແນວໃດໃຫ້ພະນັກງານຂອງພວກເຮົາມີສະຕິ ແລະ ກຽມພ້ອມຕະຫຼອດເວລາ. ຖ້າມີໄຟໄໝ້ ພວກເຮົາກໍຈະໄດ້ໜີໄພຢ່າງປອດໄພ ແລະ ກໍເພື່ອຕອບສະໜອງໃນລະບຽບທາງບ້ານເມືອງເພິ່ນ ກໍຄືເລື່ອງອັກຄີໄພຕ່າງໆ ວ່າຊັ້ນຊະ ພວກເຮົາກໍຕ້ອງໄດ້ເຮັດ.